ແຕ້ມກໍເປັນສາມແຕ້ມທຸກຄົນເດີ. ຖືວ່າໝານຢູ່ທຸກຄົນເດີ ຜົນງານຮອບແລກມື້ນີ້. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບຕອນເຊົ້າໆເນາະທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງຟານພຸຍຄົນຫາກິນຄືເກົ່າທຸກຄົນເດີ. ເພາະວ່າດົນເຕີບແລ້ວເຮົາກໍບໍ່ໄດ້ລົງຄລິບທຸກຄົນ ເນື່ອງຈາກວ່າເຮົາກໍມີວຽກແດ່ທຸກຄົນ ກໍເລີຍບໍ່ໄດ້ລົງຄລິບ. ມື້ນີ້ເຮົາຊິພາທຸກຄົນມາລັດເຊົາ ລັດຍາມເຊົ້າໆ ແບບວ່າວານນີ້ກໍຝົນຕົກແດ່ທຸກຄົນ ອາກາດກໍເປັນໃຈຫຼາຍມື້ນີ້ ມີໝອກມີຫຍັງແດ່ທຸກຄົນເດີ. ຊິຈອບສັດກໍງ່າຍແດ່ທຸກຄົນມື້ນີ້. ເອົາ ເຮົາມາເບິ່ງນຳກັນເລີຍວ່າຟານພຸຍຊິພາທຸກຄົນໄປຫາເລາະ ແລະກໍໄດ້ຫຍັງແດ່ທຸກຄົນເດີ ເລາະຍາມເຊົ້າໆນີ້ ມາເບິ່ງນຳກັນເລີຍ. ບັນຍາກາດຍາມເຊົ້າໆທຸກຄົນເດີ ກະຊິປະມານນີ້ແຫຼະ ມີໝອກ ງາມໆເດີທຸກຄົນເດີ. ຍາມເຊົ້າໆ ເຮົາມາຫຼັງຝົນຕົກທຸກຄົນເດີ ເພາະວ່າແຕ່ຄືນນີ້ຝົນຕົກແຮງເດ້ ຢູ່ບ້ານເຮົາ. ເຮົາກໍໄດ້ລັດເຊົາແລ້ວມື້ນີ້ ພໍດີວ່າມີໝອກມີຫຍັງ ໂອ້ ງາມເດ້. ບັນຍາກາດກະຊິເປັນໃຈໃນມື້ນີ້ທຸກຄົນເດີ. ບັນຍາກາດມື້ນີ້ທຸກຄົນເດີ ເຮົາເລາະມາຕັ້ງແຕ່ເຊົ້າຈົນຮອດ 11 12 ໂມງແລ້ວ ບໍ່ໄດ້ພໍ້ຫຍັງຊ້ຳ. ບັນຍາກາດມື້ນີ້ຄືວ່າຟ້າມືດຄຶ້ມຢູ່ ຝົນຄືວ່າຢາກຕົກນີ້ທຸກຄົນເດີ. ຕັ້ງໃຈມື້ນີ້ວ່າ ຕັ້ງໃຈຊິວ່າໄປນອນຄືນໜຶ່ງ ໄປຫາການໄດ້ຄືນດຽວ ຝົນກໍຢາກຕົກອີກທຸກຄົນເດີ. ຖ້າຝົນຕົກລົງມານີ້ ເຮົາຄືຊິລຳບາກແລ້ວທຸກຄົນ ຜ້າຢາງເຮົາກໍບໍ່ໄດ້ເອົາມາຊ້ຳ. ແຕ່ເຊົ້າຄືວ່າແຈ່ມໃສດີຢູ່ທຸກຄົນ ມາຮອດເລາະໄປເລາະມານີ້ ໂອ້ຍ ຟ້າມືດຄຶ້ມ ຝົນຄືຢາກຕົກທຸກຄົນເດີ. ເອົາ ມາລຸ້ນນຳກັນດີກວ່າ ຝົນຊິຕົກຫຼືບໍ່ມື້ນີ້. ຖ້າຝົນຕົກຄືວ່າຊິລຳບາກແລ້ວເຮົາມື້ນີ້ທຸກຄົນເດີ. ເຮົາຍ່າງມາກະໄກເຕີບເລີຍ ຊິເມືອກະກະເທີນເລີຍທຸກຄົນເດີ. ສະບາຍດີທຸກຄົນ ທີນີ້ເຮົາກໍມາຮອດກົກໄຮ່ແລ້ວເນາະທຸກຄົນ. ເຮົາກໍເຮັດຕູບ ເພາະວ່າຝົນຕົກລັດທາງ ຕອນຝົນຕົກເຮົາບໍ່ໄດ້ຖ່າຍທຸກຄົນເບິ່ງຊ້ຳ ໝົດປຽກໝົດຊົງເສື້ອທຸກຄົນເດີ. ນີ້ ປຽກໝົດຊົງເສື້ອເຮົາ ອຸປະກອນຫຍັງກໍປຽກໝົດທຸກຄົນເດີ. ເຮົາກໍໄດ້ນັ່ງເຝົ້າກົກໄຮ່ ເຮົາກໍເລີຍເຮັດຕູບເດີທຸກຄົນເດີ. ເຮັດຫຼັງຄາກໍບໍ່ໄດ້ແໜ້ນໜາປານໃດ ເຮັດຜ້າເດີທຸກຄົນເດີ. ຝົນກໍຍັງຍ້ອຍຢູ່ເດນີ້ ຝົນກໍກຳລັງຕົກນີ້. ເຮົານັ່ງເຝົ້າກົກໄຮ່ ພໍດີວ່າເຮົາໄດ້ຍິງນົກເປົາໂຕໜຶ່ງເນາະທຸກຄົນ. ນົກເປົາ ນົກເປົາໂຕໜຶ່ງ. ເຮົາຊິໄດ້ນັ່ງຖ້າຕື່ມເນາະທຸກຄົນ ວ່າກະຮອກ ຫຼືວ່າເຫັນຊິເຂົ້າບໍ່ຕອນແລງ ເຮົາຊິໄດ້ນອນເຝົ້າເນາະທຸກຄົນ. ນີ້ເລາະມາພໍດີຈະພໍ້ກົກໄຮ່ ພໍດີວ່າຝົນຕົກ ເຮົາກໍເລີຍເຮັດຕູບເລີຍທຸກຄົນເດີ. ເຮົາຊິໄດ້ນັ່ງຖ້າກົກໄຮ່ທຸກຄົນ. ນີ້ລະການມາປ່າທຸກຄົນເດີ ລຳບາກນີ້ທຸກຄົນ ຍາມຝົນຕົກກໍລຳບາກນີ້ທຸກຄົນເດີ. ໂອ້ຍ ປຽກໝົດຊົງເສື້ອ. ຜູ້ໃດທີ່ຍັງບໍ່ເຄີຍຮອດຈຸດນີ້ກໍບໍ່ຮູ້ດອກວ່າຄວາມລຳບາກມັນເປັນແນວໃດທຸກຄົນເດີ. ແຕ່ເຮັດແນວໃດ ເຮົາກໍຄົນທຸກຄົນຍາກທຸກຄົນເດີ ກໍຈຳເປັນຕ້ອງສູ້ຕໍ່ໄປເດີທຸກຄົນ. ທີນີ້ຝົນກໍໄດ້ເຊົາຕົກແລ້ວທຸກຄົນ ເຮົາຊິໄດ້ນັ່ງເຝົ້າກະຮອກຕອນແລງ. ທີນີ້ກໍ 4 ໂມງຍັງແລ້ວທຸກຄົນເນາະ ໄດ້ກະຮອກກໍເຂົ້າທຸກຄົນເນາະ. ເຮົາມາລຸ້ນນຳກັນເດີວ່າຊິໄດ້ກະຮອກຈັກໂຕຕອນແລງທຸກຄົນເນາະ. ງານລັບແລງ ຈັດຕື່ມອີກແລ້ວສອງແຕ້ມ ຕົວເກົ່າໜຶ່ງແຕ້ມ ກໍເປັນສາມແຕ້ມທຸກຄົນເດີ. ຖືວ່າໝານຢູ່ທຸກຄົນເດີ ຜົນງານລັບແລງມື້ນີ້. ເຮົາຊິໄດ້ນັ່ງເຝົ້າຕໍ່ເນາະ ດຽວນີ້ກໍເປັນເວລາ 6 ໂມງຍັງເນາະທຸກຄົນເດີ ໃກ້ຊິຄ່ຳແລ້ວ. ກະຮອກກໍບໍ່ເຫັນທຸກຄົນເດີ ເຮົາຊິໄດ້ນັ່ງຖ້າຈິຂ່າວວ່າກະຮອກຊິເຂົ້າຫຼືບໍ່ຕອນແລງທຸກຄົນ. ຖືວ່າໝານຢູ່ທຸກຄົນເດີ. ເອົາທຸກຄົນເດີ ຫຼັງຈາກທີ່ເຮົາໄດ້ເລາະການມາຈົນເມື່ອຍແລ້ວທຸກຄົນເດີ ດຽວນີ້ກໍເປັນເວລາ 9 ໂມງແລ້ວທຸກຄົນເດີ. ເຮົາກໍຍັງບໍ່ທັນກິນເຂົ້າທຸກຄົນເດີ ດຽວເຮົາຊິປີ້ງນົກກິນທຸກຄົນ. ດັງໄຟປີ້ງນົກກິນເລີຍທຸກຄົນເດີ. ເສື້ອກໍປຽກໝົດ ໄປການຍາມຝົນຕົກທຸກຄົນເດີ. ດຽວເຮົາຊິເອົານົກເປົ່າປີ້ງໂຕໜຶ່ງທຸກຄົນ. ນົກເປົ່າ ຊິປີ້ງນົກເປົ່າກິນທຸກຄົນ ເພາະວ່າເຮົາຍັງບໍ່ທັນກິນເຂົ້າແລງທຸກຄົນ. ຕອນມາຝົນຕົກ ດັງໄຟກໍຍາກ. ຖືເປັນອັນວ່າສຸກແລ້ວທຸກຄົນເດີ. ດຽວເຮົາຊິໄດ້ກິນເຂົ້າທຸກຄົນເດີ ເພາະວ່າເຮົາຍັງບໍ່ໄດ້ກິນເຂົ້າແລງຊ້ຳ ມາແຕ່ເຮືອນທຸກຄົນ. ຕອນເຊົ້າຍັງບໍ່ທັນໄດ້ກິນເຂົ້າແລງຊ້ຳ. ມາ ມາ ມາທຸກຄົນ ກິນເຂົ້ານຳກັນທຸກຄົນເດີ ກິນເຂົ້າລອບແລງນີ້ ມາທັນກິນເຂົ້າທຸກຄົນເດີ. ກິນປີ້ງນົກເປົາທຸກຄົນ. ເອົາທຸກຄົນເດີ ຫຼັງຈາກທີ່ເຮົາໄດ້ກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ພັກຜ່ອນແລ້ວທຸກຄົນເດີ. ເອົາ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ແຫຼະທຸກຄົນເດີ. ຈັ່ງໃດກໍລາທ່ານຜູ້ຊົມໄປກ່ອນນະທຸກຄົນ. ເອົາ ສະບາຍດີ. ຄລິບນີ້ກໍຖືວ່າໝານຢູ່ທຸກຄົນເດີ. ຈັ່ງໃດກໍເປັນກຳລັງໃຈໃຫ້ກັນເດີທຸກຄົນ. ຕິດຕາມຕໍ່ໃນມື້ອື່ນເຊົ້າທຸກຄົນເດີ ໃນ EP 2. ໃດກໍເປັນກຳລັງໃຈໃຫ້ກັນເດີທຸກຄົນ.